ສະບາຍດີ. ສະຫວັດດີຄັບຜົມ. Hello everyone. Welcome to the channel again and again. I'm here at the middle of the Banken village, ເມືອງທຸລະຄົມ district, Vientiane province. And beside here at the Namngum River. Yeah. This street is Namngum River. ເນາະພີ່ນ້ອງເນາະ ຂ້າພະເຈົ້າຢູ່ໃນຕົວເມືອງຂອງບ້ານເກິນເນາະ ກະເມືອງທຸລະຄົມເຮົາລະ ແຂວງວຽງຈັນ ກະຢູ່ແຄມນ້ຳງື່ມເດີ ຢູ່ແຄມນ້ຳງື່ມ ກະມາຍ່າງເລາະຫຼິ້ນກາງຄືນໜ້ອຍໜຶ່ງເນາະ ກະຕົວໃດປ່ຽນແປງບໍ່ປ່ຽນແປງ ຖ້າຂ້າພະເຈົ້າໄດ້ອະທິບາຍໄປແລ້ວໃນຄລິບມື້ສວຍເນາະ ແຕ່ວ່າຂໍຖືໂອກາດມາຍ່າງຫຼິ້ນກາງຄືນໜ້ອຍໜຶ່ງເນາະ ຄວາມປ່ຽນແປງກະຫຼາຍ ຫຼາຍສົມຄວນເນາະ ຕົວນີ້ເພິ່ນສາລາມໍລະກົດຕົວນີ້ນະເນາະ ສາລາມໍລະກົດເນາະ ຕົວນີ້ສາລາມໍລະກົດທີ່ຢູ່ແຄມງື່ມເຮົານີ້ລະເນາະ ແຄມງື່ມເຮົານີ້ລະ ກະເປັນຍາມຄ່ຳຄືນເດີ ເປັນຍາມຄ່ຳຄືນເນາະ ທີ່ທ່ານເຫັນໄຟຢູ່ນີ້ ເພິ່ນວ່າວັດນ້ຳພະນາຍເນາະ ວັດນ້ຳພະນາຍ ທາງໃນວັດເພິ່ນກະກາງຄືນມາກະອັດຮູແລ້ວ ອັດຫົວແລ້ວເນາະ ເປັນຂ້າພະເຈົ້າມາຍ່າງຫຼິ້ນຢູ່ນີ້ ເພາະວ່າຕໍ່ໄປຈະເປັນບ່ອນອັນນ່າ ທີ່ວ່າເປັນບ່ອນອັນລື່ນເລີງເນາະ ກະມີຂາຍອາຫານການກິນໃນຍາມກາງຄືນ ແລ້ວກະມີອັນນ່າ ດົນຕີ ປະມານນີ້ເນາະ ເນາະ ທີ່ທ່ານເຫັນຢູ່ນີ້ເນາະ ກະແມ່ນຮ້ານອາຫານສາມອ້າຍນ້ອງເນາະ ເປັນຮ້ານເຂົ້າປຸ້ນນ້ຳແຈ່ວ ກະຢູ່ແຄມນ້ຳງື່ມເນາະ ຢູ່ແຄມນ້ຳງື່ມ ກະບັນຍາກາດປະມານນີ້ແຫຼະເນາະ. ອັນນີ້ກະເປັນຮ້ານນ້ອຍໆທີ່ຢູ່ແຄມນ້ຳງື່ມ ມື້ນີ້ເລກອອກນຳມື້ນີ້ເນາະ ມື້ນີ້ເລກອອກແລ້ວພີ່ນ້ອງເດີ. ນີ້ກະເປັນຮ້ານອາຫານນ້ອຍໆເນາະ ຮ້ານອາຫານທີ່ວ່າຢູ່ແຄມນ້ຳງື່ມເຮົາເນາະ ປະມານນີ້ໜ້ອຍ ກະບໍ່ຫຼາຍ ກະບໍ່ຫຼາຍ ກະປະມານຢູ່ແຄມຂອງ ແຄມນ້ຳງື່ມນີ້ແຫຼະເນາະ. ໃນເມື່ອກ່ອນນີ້ ແຄມນ້ຳງື່ມນີ້ເນາະ ຢູ່ບ້ານເກິນນີ້ຊິຄຶກຄື້ນຫຼາຍ ສະໄໝກ່ອນເນາະ ກະມີທັງບຸນບັ້ງໄຟ ບຸນຊ່ວງເຮືອເນາະ ກະຊິຄຶກຄື້ນຫຼາຍເນາະ ປະມານນີ້ເນາະ. ກະເພິ່ນກະສ້າງອັນນ່າ ທີ່ຂ້າພະເຈົ້າໄດ້ເຮັດຄລິບໄປແລ້ວເນາະ ໃນມື້ເຊົ້ານີ້ເນາະ ກະເພິ່ນກຳລັງສ້າງ ເຮັດໃຫ້ເມືອງນີ້ເປັນເມືອງທີ່ວ່າທ່ອງທ່ຽວເນາະ. ເພິ່ນກະສ້າງເຮືອນພັກຢູ່ແຄມນ້ຳງື່ມນີ້ເນາະ ແຕ່ວ່າກະເພິ່ນກະຢຸດໄປໄລຍະໜຶ່ງ ການກໍ່ສ້າງເນາະ ເພິ່ນກະດ້ວຍເຫດຜົນໃດຂ້າພະເຈົ້າກະບໍ່ຮູ້ເນາະ ແຕ່ວ່າກະຮູ້ຢູ່ ເພິ່ນເວົ້າສູ່ຟັງແລ້ວເນາະ ຄືມີທ່ານອັນນ່າ ວັດສະດຸເນາະ ທີ່ວ່າເປັນຄົນອັນນ່າ ບຸງພ້າວເນາະ ບ້ານບຸງພ້າວ ເພິ່ນມາສ້າງ ເພື່ອໃຫ້ເປັນທີ່ທ່ອງທ່ຽວຢູ່ບ້ານອັນນ່າ ແຖວອັນນ່າ ສີບຸນເຮືອງນີ້ ສີຂຸນເມືອງນີ້ເນາະ ແຕ່ວ່າກະເພິ່ນໄດ້ຢຸດສະງັກໄປຍ້ອນຫຍັງບໍ່ຮູ້ຈັກ ແຕ່ວ່າກະມີຄົນນັ້ນໃຫ້ອັນນ່າ ໃຫ້ຂໍ້ມູນຂ້າພະເຈົ້າເນາະ ເພິ່ນເປັນຈັ່ງໃດບໍ່ຮູ້ວ່າ ເງິນບໍ່ພຽງພໍບໍ ຫຼືວ່າ ດຽວນີ້ເພິ່ນພະຍາຍາມຂາຍໃຫ້ປະເທດຈີນ ໃຫ້ຄົນຈີນເນາະ ແຕ່ວ່າຄົນຈີນກະເບິ່ງກ່ອນ ເຂົາເຈົ້າຊິຊື້ບໍ່ຊື້ເນາະ ປະມານນີ້. ອັນນີ້ເວົ້າຕາມຂໍ້ມູນເດີ ເດີ ທີ່ທ່ານເຫັນໄຟນ້ອຍໆຢູ່ຫັ້ນເນາະ ກະແມ່ນຢູ່ແຄມນ້ຳງື່ມຫັ້ນລະ ແຕ່ວ່າຢູ່ເຂດບ້ານບຸງພ້າວເດີ ເດີ ບ້ານບຸງພ້າວ ແລ້ວກະຕໍ່ໄປບຸງພ້າວແລ້ວຊິເປັນອັນນ່າ ບ້ານອັນນ່າ ລິງຊັນເນາະ ມີທ່າເຮືອຢູ່ຫັ້ນ ແລ້ວກະຊິຕໍ່ໄປຊິເປັນຕານປ່ຽວເນາະ ທາງນີ້ເນາະ ທ່ານສາມາດໄປໄດ້. ແລ້ວນ້ຳງື່ມນີ້ກະຊິໄຫຼຈາກ ອັນນີ້ກະນ້ຳງື່ມເດີ ເດີ ຢູ່ບ້ານເກິນເນາະ ແລ້ວກະຊິໄຫຼລົງໄປທາງ ໄປຫາລິງຊັນ ລິງຊັນຫັ້ນມີທ່າເຮືອເດີ ເດີ ລ້ວກໍໄປຫາຕານປ່ຽວ ຕານປ່ຽວ ແລ້ວກໍຊິໄປລົງໄປຫາທ່າງ່ອນພຸ້ນເນາະ ທາງນີ້ເນາະ ປະມານນີ້. ກໍບັນຍາກາດເລັກໆນ້ອຍໆເນາະ ຢູ່ແຄມງື່ມ ຢູ່ບ້ານເກີດຂ້ອຍເນາະ. ທ່ານເຫັນຕູບເນາະ ຕູບ ລາງຮ້ານກໍປິດ ລາງຮ້ານກໍເປີດເນາະ. ອັນນີ້ເວົ້າຕາມຄວາມຈິງເດີພີ່ນ້ອງເດີ. ປະມານນີ້ເນາະ. ຂ້າພະເຈົ້າກໍຊິຂໍກັບຄືນເນາະ. ກໍພະຍາຍາມຢາກຖ່າຍພີ່ນ້ອງເບິ່ງ ແຕ່ຊິຍ່າງໄກໄປບໍ່ໄດ້ ວ່າອອກໄປພຸ້ນກໍເປັນອັນນ່າ ເປັນບ້ານອັນນ່າ ຫົວຫາດໄຊເນາະ ບ້ານໂພນແຮ່ ແລ້ວປະມານໄປພຸ້ນກໍຊິເປັນບ້ານບຸ້ງພ້າວເນາະ ບ້ານບຸ້ງພ້າວສາວງາມຫັ້ນລະເນາະ ເນາະ. ກະບຸ້ງພ້າວນີ້ບໍ່ມີເຮືອນພັກເດີ ເດີ ບໍ່ມີເຮືອນພັກ ບໍ່ມີອັນຄິວລົດເນາະ ປະມານນີ້ເນາະ ເນາະ. ກໍບອກໃຫ້ພີ່ນ້ອງຮູ້ຈັກເນາະ. ສະນັ້ນຂ້າພະເຈົ້າຈຶ່ງວ່າອາໄສນອນຢູ່ບ້ານເກີດນີ້ເນາະ. ຂ້າພະເຈົ້າພະຍາຍາມຊິໄປນອນຢູ່ປາກກະຍຸງເນາະ ໄປປາກກະຍຸງ ເພາະມັນໃກ້ໆກັນເນາະ. ແຕ່ວ່າປາກກະຍຸງກໍບໍ່ມີຄືກັນ ບໍ່ມີເຮືອນພັກເດີເນາະ ມີແຕ່ຢູ່ໄກ ຢູ່ໄກເຂດໃນເມືອງ. ຄັນໄປນອນເຮືອນພັກຢູ່ປາກກະຍຸງແລ້ວເນາະ ຈາກຄິວລົດກໍໄກກັນເຕີບເນາະ ເນາະ. ຈາກນີ້ໄປຫາປາກກະຍຸງປະມານ 8-9 ຫຼັກເນາະ 7-8-9 ຫຼັກ. ແລ້ວຈາກນີ້ໄປຫາບຸ້ງພ້າວນີ້ກໍ 2-3 ຫຼັກເທົ່ານັ້ນ. ສະນັ້ນຂ້າພະເຈົ້າກໍເລີຍຕັດສິນໃຈວ່າຊິນອນຢູ່ບ້ານເກີດນີ້. ຂ້າພະເຈົ້າພະຍາຍາມຈະໄປເຮັດຄລິບໃນເຂດເມືອງທຸລະຄົມນີ້ເນາະ ແຕ່ວ່າຕາມສະພາບມັນເນາະ ຕາມສະພາບມັນ ຂ້າພະເຈົ້າກໍໄດ້ພຽງແຄ່ເທົ່ານີ້ເນາະ. ກໍຢູ່ແຄມນ້ຳງື່ມນີ້ເລັກໆນ້ອຍໆ. ບຸ້ງພ້າວກໍໄດ້ຄລິບໜຶ່ງໄປແລ້ວ ແຕ່ບໍ່ໄດ້ນອນ. ແຕ່ປາກກະຍຸງນີ້ໄປແລ້ວ ແປວ່າໄປເບິ່ງສະພາບແລ້ວ ຂ້າພະເຈົ້າກໍບໍ່ໄດ້ຢູ່ ກໍໄດ້ກັບຄືນມາບ້ານເກີດພີ້ ປະມານນີ້ເນາະ ເນາະ. ປະມານນີ້ເນາະເດີ. ກໍໃຫ້ພີ່ນ້ອງຮູ້ເນາະ ຜູ້ໃດເບິ່ງກໍໄດ້ເນາະ ທີ່ວ່າທ່ານເຄີຍຢູ່ເມືອງທຸລະຄົມບ້ານເກີດເນາະ ສະພາບເປັນຊີ້ເດີ ເດີ ຊຸມື້ນີ້ເດີ. ສະໄໝຂ້າພະເຈົ້າມາຫຼິ້ນໃນເມື່ອກ່ອນເນາະ ຄຶກຫຼາຍເດີ ບ້ານເກີດນີ້ເດີ ຄຶກຄື້ນຫຼາຍຂະໜາດ ຄຶກຄື້ນອີ່ຫຼີເນາະ. ຕໍ່ຈາກນີ້ໄປນີ້ ໂຕນີ້ນີ້ ທ່ານຊິສາມາດຂ້າມຂົວໄປນ້ຳພະນາຍເນາະ ນ້ຳພະນາຍ ຂົວນ້ຳພະນາຍ ແລ້ວທ່ານຊິຜ່ານ ຂ້າມນ້ຳພະນາຍໄປເນາະ ຊິເປັນບ້ານເກີດເໜືອ ແລ້ວຊິໄປຫາຂົວປາກກະຍຸງເນາະ ໄປຫາປາກກະຍຸງ ແລ້ວກະທ່ານສາມາດໃຊ້ຂົວປາກກະຍຸງຂ້າມໄປຫາທ່າລາດໄດ້ເນາະ ໄປຫາທ່າລາດ. ເພາະວ່າສ່ວນຫຼາຍຄົນກໍໃຊ້ທາງໂຕນີ້ເນາະ ມາແຕ່ວຽງຈັນ ເຂົາເຈົ້າຈະມາມັກທາງນີ້. ຫຼັງຈາກມາແຕ່ທ່າງ່ອນແລ້ວ ມາແຕ່ທ່າງ່ອນແລ້ວ ເຂົາເຈົ້າຊິມາເຂົ້າບ້ານເກີດ ແລ້ວກໍຊິໄປຫາຂົວທ່າລາດເນາະ ໄປຫາປາກກະຍຸງ ແລ້ວກໍຂ້າມໄປທ່າລາດ ກໍຊິໄລຍະທາງກໍຊິສັ້ນກວ່າຈາກວຽງຈັນຜ່ານໂພນໂຮງໄປຫາທ່າລາດເນາະ ຊິໄກກ່ອນເຂົາໜ້ອຍເນາະ. ສະນັ້ນລະລົດຈຶ່ງມາໃຊ້ທາງນີ້ຫຼາຍເນາະ ເນາະ. ປະມານນີ້ລະກັນເນາະ. ກໍຢ່າລືມອັນນ່າ ກົດໄລໃຫ້ຄວາມເຫັນ ກົດຕິດຕາມ ແລະ ກົດກະດິ່ງໃຫ້ຂ້ອຍເດີເນາະ. Don't forget to like, comment and subscribe with bell, please. I will see you next clip. Yeah. ພົບກັນຄລິບໜ້າເດີພີ່ນ້ອງເດີ. ໂຊກດີ.